ກາບສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ບໍ່ວ່າທາງໄທ ຫຼື ທາງລາວ ຫຼື ທາງຕ່າງປະເທດເນາະ ກະຂໍກາບສະບາຍດີເນາະ. ໃນມື້ນີ້ຊິພາພໍ່ແມ່ພີ່ນ້ອງໄປຊົມວິວເນາະ ຊົມວິວທົ່ງໄຮ່ທົ່ງນາເນາະ ຊົມວິວຢູ່ໂຄກຢູ່ປ່າເນາະ ພໍ່ແມ່ພີ່ນ້ອງໄປເບິ່ງໄປຊົມໄປຕິດຕາມນຳກັນເດີ ວ່າທຳມະຊາດວິວຊິງາມສ່ຳໃດເນາະ. ເຂົ້ານາປາຕ້ອນເພິ່ນເນາະ ງາມໆ ພີ່ນ້ອງ ງາມຫຼາຍ. ກຳລັງສັດຊິຖອກເນາະ ກຳລັງຖອກ ກຳລັງຊຸມ ໂຕກຳລັງຊຸມກະຊຸມເນາະພີ່ນ້ອງ ເພາະວ່າມຸງອື່ນກະສຸກແລ້ວພີ່ນ້ອງ ໄດ້ກ່ຽວແລ້ວ ເພາະວ່າຢູ່ນີ້ມັນ ເມືອງລະຄອນເພັງ ມັນແລ້ງເນາະ ແລ້ງຈົນເພິ່ນດຳແລ້ວເນາະ ທາງນີ້ຈັ່ງໄດ້ກ້າພີ່ນ້ອງ. ໄປພີ່ນ້ອງ ບາດນີ້ໄປເບິ່ງໄປຊົມນຳກັນ ໄປຕິດຕາມເດີ ໄປຊົມວິວເລາະໂຄກເລາະປ່າເນາະ ຂອງອານ້ອຍ ໄປຊົມໄປຕິດຕາມນຳກັນເດີ ເຂົ້າເບິ່ງເຂົ້າຊົມວ່າທຳມະຊາດສວຍງາມສ່ຳໃດເນາະ. ໄປ ເພື່ອບໍ່ໃຫ້ມີການເສຍເວລາເນາະ ບາດນີ້. ທ້ອງຟ້າກໍຍັງຄຶ້ມໆ ພີ່ນ້ອງ ກຳລັງຢຸດຝົນ ມື້ນີ້ມີແສງແດດຂຶ້ນ ແລ້ວກະແດດ ແລ້ວກະຄຶ້ມພີ່ນ້ອງ ບໍ່ຮູ້ວ່າພາຍຸຊິເຂົ້າອີກຫຼືບໍ່ເນາະ. ຈັ່ງໃດຈັ່ງໃດກະຝາກຄວາມຄິດຮອດຄິດເຖິງເດີ ພີ່ນ້ອງ ແລະ ໝູ່ເພື່ອນ FC ທັງຫຼາຍ ທີ່ວ່າເຂົ້າມາກົດໄລກົດແຊຄລິບຂອງອານ້ອຍເນາະ ພໍມີກຳລັງໃຈ. ຖ້າວ່າຖືກອົກຖືກໃຈກໍຂໍໃຫ້ກົດກະດິ່ງແຈ້ງເຕືອນ ກົດຕິດຕາມແດ່ເດີພີ່ນ້ອງ ພໍໄດ້ມີກຳລັງໃຈເຮັດຄລິບອີກຕໍ່ໄປເນາະ. ຖ້າວ່າບໍ່ມີພີ່ນ້ອງ ແລະ ເພື່ອນໆ ແລະ FC ທັງຫຼາຍໃຫ້ກຳລັງໃຈເນາະ ກໍຄືຊິເຮັດຄລິບໄປບໍ່ໄດ້ເນາະ ກໍຄືຄິດວ່າຊິສູ້ຫຼືຊິຖອຍເນາະພີ່ນ້ອງ. ກໍມີສອງຢ່າງເນາະ ເພາະວ່າບໍ່ມີຄົນເຂົ້າກົດຕິດຕາມ ເຂົ້າກົດໄລກົດແຊໃຫ້ ກະຄືວ່າບັນຫາກະຈົບເນາະພີ່ນ້ອງ. ສະນັ້ນກະອານ້ອຍຂໍຝາກແດ່ເດີ ຝາກກົດໄລກົດແຊກົດຕິດຕາມເນາະ ຖ້າວ່າຖືກອົກຖືກໃຈຄລິບຂອງອານ້ອຍ ຖ້າວ່າຜິດພາດປະການໃດກໍຂໍຕິເຕືອນຊົມໄດ້ເນາະ. ໄປພົບໄປພໍ້ກັນຢູ່ທີ່ວ່າເລາະໂຄກເລາະປ່າເນາະພີ່ນ້ອງ. ບາດນີ້ຢ່າຟ້າວກົດຂ້າມເດີ ເຂົ້າເບິ່ງເຂົ້າຊົມເຂົ້າກົດຕິດຕາມເດີ ຄລິບຂອງອານ້ອຍ. ບາດນີ້ມາຮອດໂຄກຮອດປ່າແລ້ວເດີພີ່ນ້ອງ. ພີ່ນ້ອງ ມາເບິ່ງນຳກັນເດີ ຝົນເຊົາຕົກກະຈະແມ່ນເພິ່ນຢາກອອກໃຫ້ກິນພີ່ນ້ອງ. ເຫັດລະໂງກ ເຫັດລະໂງກລະຍອງຂາວ ເຫັດລະໂງກຂາວພີ່ນ້ອງ ເຫັນບໍ່? ເຫັດລະໂງກພີ່ນ້ອງ. ອັນນີ້ສະປາ ຊົນນະບົດບ້ານນອກ. ຫາກິນຫາຢູ່ຕາມຄົກຕາມປ່າ. ອາກາດຄຶ້ມໆ ພີ່ນ້ອງ ລົມຈັ່ງມາ ລົມໆ ເຢັນໂຊຍໆ ເນາະ. ໝ່ອງຊິຮອດໜ້າໜາວແລ້ວພີ່ນ້ອງ ເດືອນ 11 ເຂົ້າມາແລ້ວເນາະ. ເຫັນບໍ່ ລົມພີ່ນ້ອງ ລົມໂຊຍໆ. ເພາະຫຼາຍພີ່ນ້ອງ ບາດນີ້ເດີ ມາເກັບນຳກັນເດີພີ່ນ້ອງເອີຍ ຄວາມງາມ. ໄດ້ພໍກິນພໍແກງແລ້ວບາດນີ້ພີ່ນ້ອງ. ເຫັດປວກນ້ອຍພີ່ນ້ອງ ເຫັດປວກເຂົ້າດໍ ບ້ານເຮົາເອີ້ນເຫັດປວກເຂົ້າດໍ. ໄປຈົນເມື່ອຍ ໄປໄກໆ ພີ່ນ້ອງ ກຳລັງມາເພາະຢູ່ໃກ້ບ້ານ. ພໍດີພວມງາມພີ່ນ້ອງ ຈຸ່ມແດ່ບານແດ່ ບານແຂງເນາະ. ດຶງເອົາພີ່ນ້ອງ ເພາະວ່າຝົນຕົກ ດິນບວມແລ້ວເນາະ. ກິນແກງນຳກັນເດີພີ່ນ້ອງ. ກ່ອນຊິໄດ້ຈາກລາເນາະ ພີ່ນ້ອງ ກະຊິໄດ້ຈົບຄລິບສ່ຳນີ້ເນາະ. ໄປ ພໍ່ແມ່ພີ່ນ້ອງ ເພື່ອບໍ່ໃຫ້ມີການເສຍເວລາ ຊິໄດ້ກັບບ້ານແລ້ວເນາະ. ຂໍຈົບຄລິບພຽງສ່ຳນີ້ເນາະ. ຕໍ່ໄປນີ້ກະເພື່ອບໍ່ໃຫ້ມີການເສຍເວລາ ຖ້າຖືກອົກຖືກໃຈກໍຂໍໃຫ້ກົດໄລກົດແຊແດ່ເດີ ພໍ່ແມ່ພີ່ນ້ອງ. ຖ້າຜິດພາດປະການໃດກໍຂໍໃຫ້ຕິເຕືອນຊົມ. ຂໍຂອບໃຈ.